ພາກວິຊາອອກແບບເສື້ອຜ້າເຮົານີ້ມີຄູຢູ່ 11 ທ່ານເນາະ ແລ້ວກໍຍິງເກົ້າທ່ານ. ຢູ່ໃນພາກວິຊາອອກແບບຕັດຫຍິບເສື້ອຜ້ານີ້ມີຢູ່ສອງສາຂາຮຽນເນາະ ສາຂາຕັດຫຍິບ ສາຂາທີສອງກໍສາຂາເສີມສວຍເນາະ. ແຕ່ສຳລັບສາຂາເສີມສວຍນີ້ແມ່ນເປັນສາຂາທີ່ວ່າເຮົາຕ້ອງຮຽນໄລຍະສັ້ນ ເປັນໂຄງການຮຽນເນາະ ຊິບໍ່ໄດ້ຮຽນເປັນລະບົບຄືກັນກັບສາຂາຕັດຫຍິບ. ແຕ່ສາຂາຕັດຫຍິບນີ້ມີຢູ່ສາມລະບົບເນາະ. ລະບົບທີໜຶ່ງກໍຄືລະບົບຮຽນ 3 ເດືອນ ຫຼື 6 ເດືອນເນາະ. ແລ້ວກໍລະບົບທີສອງນີ້ແມ່ນຮຽນ 9+3 ກໍຄືວ່າຮຽນຈົບ ມ.4 ເນາະ ແລ້ວກໍມາຮຽນຕໍ່ອີກ 3 ປີ ເປັນລະບົບ 9+3. ແລ້ວກໍລະບົບທີສາມນີ້ແມ່ນລະບົບ 12+2 ກໍຄືຮຽນຈົບ ມ.7 ແລ້ວກໍມາຮຽນຕໍ່ວິຊາສະເພາະອີກ 2 ປີ ຈະໄດ້ຊັ້ນກາງເນາະ. ແຕ່ພວກເຮົານີ້ຢູ່ໃນພາກວິຊາອອກແບບຕັດຫຍິບນີ້ ເປັນພາກວິຊາໜຶ່ງທີ່ມີຄວາມສຳຄັນ ກໍຄືວັດຖຸອຸປະກອນຂອງພວກເຮົາກໍລ້ວນແລ້ວແຕ່ວ່າມີອັນທັນສະໄໝເນາະ ມັນກໍບໍ່ຄືແຕ່ກ່ອນ ແຕ່ 4-5 ປີຫຼັງ. ແຕ່ປັດຈຸບັນນີ້ ນັບຕັ້ງແຕ່ຈັກແຊັກເນາະ ແລ້ວກໍຈັກແຊັກຄູດຸມ ແລ້ວກໍຈັກຫຍິບຕ່າງໆ ເຮົາຊິບໍ່ໄດ້ໃຊ້ໃນຈັກທີ່ວ່າຢຽບດ້ວຍຕີນເນາະ. ອັນນີ້ແມ່ນເຮົາໃຊ້ດ້ວຍລະບົບຂອງເຄື່ອງໂຮງງານ ລະບົບຂອງໂຮງງານທັງນັ້ນເນາະ. ນ້ອງເອງກໍມີຄວາມມັກຮັກໃນວິຊານີ້ຫຼາຍ ຈຶ່ງໄດ້ມາລົງທະບຽນເຂົ້າຮຽນທີ່ວິທະຍາໄລແຫ່ງນີ້. ເຊິ່ງໃນເວລານີ້ ນ້ອງເອງກໍສາມາດຫຍິບສິ້ນ ແລະ ຕັດເສື້ອໄດ້ໃນລະດັບປານກາງ. ນີ້ກໍຄືການອອກແບບຕັດຫຍິບຂອງປີທີ 1 ແລະ ປີທີ 2 ໄດ້ມີການອອກແບບຕັດເສື້ອຍິງ ແລະ ເສື້ອຊາຍ ໄດ້ມີຊຸດຕິດກັນ ເສື້ອໄໝ ສິ້ນ ເສື້ອຊາຟາຣີ ສົ້ງ ແລະ ຍັງໄດ້ອອກແບບຫຍິບກະເປົາ ຖົງຈໍ ແບກຊອງ ແລະ ຍັງມີລວດລາຍແບບອື່ນໆອີກນຳ.